ຮອງນາຍົກລັດຖະມົນຕີໄທຢືນຢັນວ່າ ລັດຖະບານໄທບໍ່ມີແຜນການທີ່ຈະຊື້ກະແສໄຟຟ້າຈາກລາວເພີ່ມຂຶ້ນ, ແຕ່ຈະພັດທະນາໂຄງຂ່າຍເພື່ອຮອງຮັບການສົ່ງກະແສໄຟຟ້າຈາກລາວຜ່ານໄທໄປມາເລເຊຍ, ສິງກະໂປ. ຊຶ່ງຊົງລິດ ໂພນເງິນ ນັກຂ່າວ VOA ຈະມີລາຍງານຈາກບາງກອກມາສະເໜີທ່ານ. ພົນອາກາດເອກ ປະຈິນ ຈັນຕອງ ຮອງນາຍົກລັດຖະມົນຕີຂອງໄທ ໃຫ້ການຢືນຢັນວ່າ ລັດຖະບານໄທບໍ່ມີແຜນການທີ່ຈະຊື້ກະແສໄຟຟ້າຈາກລາວເພີ່ມຂຶ້ນໃນໄລຍະ 7 ຫາ 8 ປີຕໍ່ໜ້າ, ໂດຍຈະຍັງຄົງຮັບຊື້ກະແສໄຟຟ້າຈາກລາວໄວ້ທີ່ລະດັບເດີມ ຄື 9,000 ເມກາວັດ ໃນຊ່ວງປີ 2019 ຫາປີ 2044 ເນື່ອງຈາກວ່າໄທມີພະລັງງານໄຟຟ້າສຳຮອງເກີນຄວາມຕ້ອງການທີ່ເປັນຈິງເຖິງ 12,000 ເມກາວັດ, ຊຶ່ງຄິດເປັນ 39% ຂອງການຊົມໃຊ້ພະລັງງານໄຟຟ້າທັງໝົດໃນປັດຈຸບັນ. ຍິ່ງໄປກວ່ານັ້ນ, ລັດຖະບານໄທຍັງໄດ້ກຳນົດແຜນການພັດທະນາແຫຼ່ງພະລັງງານທາງເລືອກທີ່ແນໃສ່ການເສີມສ້າງຄວາມໝັ້ນຄົງດ້ານພະລັງງານໃນໄລຍະຍາວໄວ້ເປັນທີ່ຮຽບຮ້ອຍແລ້ວດ້ວຍນັ້ນ, ໝາຍຄວາມວ່າລັດຖະບານໄທຈະລົດການນຳເຂົ້າພະລັງງານໄຟຟ້າຈາກຕ່າງປະເທດລົງຢ່າງຕໍ່ເນື່ອງ ແລະ ຫັນມາໃຫ້ການສົ່ງເສີມການຜະລິດພະລັງງານໄຟຟ້າທາງເລືອກພາຍໃນປະເທດໃຫ້ຫຼາຍຂຶ້ນນັບມື້, ໂດຍສະເພາະແມ່ນການເພີ່ມການຜະລິດພະລັງງານໝູນວຽນ, ທັງພະລັງງານແສງອາທິດ, ພະລັງງານລົມ ແລະ ພະລັງງານຈາກຊີວະມວນນັ້ນ ກໍຍັງຈະເຮັດໃຫ້ໄທບໍ່ມີຄວາມຈຳເປັນທີ່ຈະຕ້ອງຊື້ກະແສໄຟຟ້າຈາກລາວໃນໄລຍະຍາວອີກດ້ວຍ. ທັງນີ້, ໂດຍລັດຖະບານໄທໄດ້ວາງແຜນການຈະປັບປ່ຽນສະຖານະຈາກຜູ້ຊື້ໄປເປັນຫຸ້ນສ່ວນໃນການສົ່ງອອກກະແສໄຟຟ້າຂອງລັດຖະບານລາວໃນອະນາຄົດ, ດ້ວຍການພັດທະນາລະບົບໂຄງຂ່າຍສາຍສົ່ງກະແສໄຟຟ້າ ເພື່ອຮອງຮັບການສົ່ງກະແສໄຟຟ້າຈາກລາວຜ່ານໄທໄປຍັງມາເລເຊຍ ແລະ ສິງກະໂປໃນອະນາຄົດ, ດັ່ງທີ່ພົນອາກາດເອກ ປະຈິນ ໃຫ້ການຢືນຢັນວ່າ. พูดถึงเรื่องพลังงานนั้น ขอเรียนว่าเราเห็นจุดแข็งของประเทศลาว เรามีความร่วมมือยาวนานในการที่จะพึ่งพาพลังงานซึ่งกันและกัน ในหลายปีที่ผ่านมานั้น ประเทศไทยได้เซ็นสัญญาซื้อไฟฟ้าจากลาวจำนวนรวมทั้งสิ้น 9,000 เมกะวัตต์ ขณะนี้มีความก้าวหน้าขึ้นไปเกิน 70% แล้วนะครับ จากนี้ไปไทยจะเป็นทางผ่านให้ไฟฟ้าจากลาวนั้นลงไปสู่ตอนใต้ของไทຍ ก็คือมาเลเซีຍ. ທາງດ້ານ ດຣ. ກຸນລະຍົດ ອຸດົມວົງເສລີ ຜູ້ອຳນວຍການສະຖາບັນວິໄຈທາງດ້ານພະລັງງານຂອງຈຸລາລົງກອນມະຫາວິທະຍາໄລໃນໄທ ຢືນຢັນວ່າ ການທີ່ໄທມີພະລັງງານໄຟຟ້າສຳຮອງເກີນຄວາມຕ້ອງການທີ່ເປັນຈິງໃນອັດຕາສະເລ່ຍທີ່ສູງເຖິງ 39% ເຮັດໃຫ້ໄທບໍ່ຈຳເປັນຈະຕ້ອງຊື້ພະລັງງານໄຟຟ້າຈາກຕ່າງປະເທດຈົນເຖິງປີ 2026 ເປັນຢ່າງໜ້ອຍ. ໃນຂະນະດຽວກັນ, ໄທກໍຊື້ພະລັງງານໄຟຟ້າຈາກລາວ ຄິດເປັນສັດສ່ວນພຽງແຕ່ 15% ເທົ່ານັ້ນຂອງການຊົມໃຊ້ພະລັງງານໄຟຟ້າທັງໝົດ. ເພາະສະນັ້ນ, ຖ້າຫາກວ່າລັດຖະບານໄທປະສົບຜົນສຳເລັດໃນການພັດທະນາພະລັງງານທາງເລືອກຕາມແຜນການທີ່ວາງໄວ້ໃນປີ 2025 ກໍຍ່ອມຈະເຮັດໃຫ້ໄທບໍ່ມີຄວາມຈຳເປັນທີ່ຈະຕ້ອງຊື້ກະແສໄຟຟ້າຈາກລາວເພີ່ມຂຶ້ນອີກເລີຍນັ້ນເອງ. ໂດຍໃນປັດຈຸບັນລັດຖະບານໄທໄດ້ຕົກລົງຮັບຊື້ກະແສໄຟຟ້າຈາກລາວ 9,000 ເມກາວັດ ເປັນເວລາ 25 ປີ ນັບຈາກປີ 2019 ຫາປີ 2044. ຫາກແຕ່ວ່າພາຍໃນປີ 2021 ລາວຈະມີແຫຼ່ງຜະລິດພະລັງງານໄຟຟ້າເຖິງ 100 ໂຄງການ ທີ່ມີກຳລັງຕິດຕັ້ງລວມເຖິງ 13,000 ເມກາວັດ, ທັງຍັງຄາດໝາຍວ່າການຊົມໃຊ້ພະລັງງານໄຟຟ້າໃນລາວຈະເພີ່ມຂຶ້ນເປັນ 2,862 ເມກາວັດໃນປີ 2021 ໝາຍຄວາມວ່າລາວຈະມີພະລັງງານໄຟຟ້າເຫຼືອໃນປະລິມານ 1,138 ເມກາວັດ ທີ່ຈະຕ້ອງສົ່ງຂາຍໃຫ້ປະເທດອື່ນທີ່ບໍ່ແມ່ນປະເທດໄທນັ້ນເອງ. ທັງນີ້ໂດຍລັດຖະບານຫວຽດນາມໄດ້ຕົກລົງຈະຮັບຊື້ພະລັງງານໄຟຟ້າຈາກລາວໃນປະລິມານລວມເຖິງ 5,000 ເມກາວັດ ພາຍໃນປີ 2025 ທັງຍັງໄດ້ທຳການກໍ່ສ້າງແນວສາຍສົ່ງກະແສໄຟຟ້າແຮງສູງທີ່ມີຂະໜາດ 220 ກິໂລໂວນ ແລະ 500 ກິໂລໂວນ ເພື່ອຮອງຮັບການສົ່ງກະແສໄຟຟ້າຈາກລາວໄປຫວຽດນາມອີກດ້ວຍ. ສ່ວນລັດຖະບານກຳປູເຈຍກໍໄດ້ຕົກລົງໃນຫຼັກການວ່າຈະຊື້ໄຟຟ້າຈາກລາວ 1000 ເມກາວັດ ພາຍໃນປີ 2025 ແຕ່ດ້ວຍຂໍ້ຈຳກັດດ້ານເງິນທຶນສຳລັບກໍ່ສ້າງແນວສາຍສົ່ງໄຟຟ້າແຮງສູງ, ກຳປູເຈຍກໍນຳເຂົ້າພະລັງງານໄຟຟ້າຈາກລາວພຽງ 115 ກິໂລວັດເທົ່ານັ້ນ. ສ່ວນລັດຖະບານມຽນມາທີ່ຈະຊື້ໄຟຟ້າຈາກລາວ 200 ເມກາວັດນັ້ນ ຍັງບໍ່ມີຄວາມຊັດເຈນວ່າຈະສາມາດລົງນາມໃນສັນຍາຮ່ວມກັນໄດ້ເມື່ອໃດແທ້ ແລະ ລັດຖະບານມາເລເຊຍກໍໄດ້ຕົກລົງຮັບຊື້ກະແສໄຟຟ້າຈາກລາວໃນປະລິມານລວມ 100 ເມກາວັດເທົ່ານັ້ນ. ລາຍງານຈາກບາງກອກ, ຊົງລິດ ໂພນເງິນ ວີໂອເອ.